ເອື້ອຍຫຳ ລົດເປັນຫຍັງ? ໂອ້ຍ ຢ່າໄປຈົກເດີ ມືຂາດເດ້. ລົດເປັນຫຍັງ? ໂອ້ ສະເຕີແມ່ນຕິນີ້. ໂອ້ ມາແຕ່ໃສກີ້ນີ້ນະ? ເຮືອນພໍ່ຊ່າງ. ໄປເຮືອນພໍ່ຊ່າງ. ລາວຢູ່ບໍ່? ຢູ່. ລາວບໍ່ໄດ້ໄປເຮັດວຽກບໍ່? ບໍ່. ໄປຂຸດລະຫົວລາວ. ໂອ້ ໄປຂຸດລະຫົວບໍ່? ອັບ ນ່າ ເອື້ອຍຫຳ ລົດເປັນຫຍັງ? ໂອ້ຍ ຢ່າໄປຈົກເດີ ມືຂາດເດ້. ລົດເປັນຫຍັງ? ໂອ້ ສະເຕີແມ່ນຕິນີ້. ໂອ້ ລູກເອີຍ ລູກບິດສະເຕີເລີຍແຕກເນຍ. ໂອ້ ມອດ ມອດ. ໂອ້ ມອດກະຄັກບາດນີ້. ຊິໄປໃສນີ້ຫຳ? ໄປສົ່ງບັກຕໍ້. ຊິໄປສົ່ງບັກຕໍ້. ເບິ່ງ ເບິ່ງເກີບຫຼຸດ. ສະບາຍດີເດີ. ສະບາຍດີເດີ. ໂອ້ ຄືບໍ່ຍຸໄປອອກນອກພຸ້ນ ມັນຈຶ່ງບໍ່ສະຫວ່າງ. ໄປຫຳ. ບໍ່ນະ. ເຈົ້າເຮັດຫຍັງ? ເລືອດອອກ. ເຈົ້າເຮັດຫຍັງ? ເຮົາເກົ້າບາດເນາະ. ອໍ ໂອ້ ໄປເດີນບໍ່? ມາແຕ່ໃສກີ້ນີ້ນະ? ເຮືອນພໍ່ຊ່າງ. ໄປເຮືອນພໍ່ຊ່າງ. ລາວຢູ່ບໍ່? ຢູ່. ລາວບໍ່ໄດ້ໄປເຮັດວຽກບໍ່? ບໍ່. ໄປຂຸດລະຫົວລາວ. ນ່າ ບໍ່ວ່າຊິໂດດລົງພຸ້ນເລີຍ. ບໍ່. ເຮັດນຳບໍ່ໄດ້ເດີ ຄັນລົງ. ກິນເຂົ້າ ກິນເຂົ້າ. ນີ້ໄປໄດ້ແລ້ວ ມາ ລອງມາດູ. ໂອ້ ລົດກວນບ້ານກວນເມືອງແທ້ ແຕບຢູ່. ລຸຍ. ອ້າວ ສະເຕີມັນເບິດແລ້ວ ສະເຕີເບິດນະ ພີ່ນ້ອງເອີຍ. ນ້ອງເພິ່ນບໍ່ມີເງິນປ່ຽນ ພີ່ນ້ອງເອີຍເນາະ ສະເຕີລົດກໍເບິດ. ໂອ້ ພີ່ນ້ອງເອີຍເນາະ. ຕ້ອງໄດ້ປ່ຽນສະເຕີ ປະມານແສນປາຍນີ້ແຫຼະ ສະເຕີ ແສນສອງແສນ. ບໍ່ມີເງິນຮອດ 50 ລ້ານ. ສະເຕີໂຕນີ້ມັນປ່ຽນ ໂຕນີ້ມີປ່ຽນ ປ່ຽນເບິດຫັ້ນແຫຼະສະເຕີ ໃຜຊິປ່ຽນນັ້ນນະ. ສະເຕີ ໂຕນີ້ກໍເບິດແລ້ວ. ບໍ່ກ່ຽວ ສະເຕີນີ້ເອົາໄດ້ ເອົາໄດ້. ຖັງນ້ຳມັນເຮົາປ່ຽນ. ຈອດຢູ່ນອກບໍ່ລົດ? ຈອດຢູ່ໃນ. ຢູ່ໃນ. ເຈົ້າຈະຂໍແຕ່ຢູ່ໃນ. ຂ້ອຍວ່າຈອດຢູ່ນອກນີ້ກໍບໍ່ເປັນຫຍັງຕິ ສະພາບນີ້ ກະຈອດຢູ່ໃນແຫຼະ ຄວາມປອດໄພ. ໄປ ເອົາລົດເຂົ້າບາດນີ້. ໄປ. ໄດ້ກໍໄປບໍ່ໄດ້ແລ້ວນີ້. ສາຍຟ້າ ຍູ້ຊ່ອຍອ້າຍ. ຂຶ້ນເອງບໍ່? ເອົາຂອງເພື່ອນ. ບໍ່ ຂອງເຄື່ອງ ຢ່າເອົາເຂົ້າໃນທີ່ມັນປຽກ ເຄື່ອງປຽກ ເອົາອອກແຕ່ຫັ້ນ ຈະເອົາລົດປຽກຂຶ້ນນະ. ເຄື່ອງກໍປຽກວ່າໃສ່ຖົງຢາງ ໄດ້ບໍ່? ຮຸ້ຍ ໂອ້ ໄດ້ແນ່ເລີຍເດີ. ໂອ້ຍ ອຸ້ຍ ຢ່າໃຫ້ມັນທູເດີ ກະພໍ ເບິ່ງໄດ໋ ເບຣກມັນຊິຕ່ຳຫະ. ອຸ້ຍ ລະວັງທໍ່ລົດດາດເດີ. ຈອດນອກນີ້ກໍໄດ້. ໂອ້ ຮູ້ຈັກຮັກສາຢູ່ໄດ໋ພີ່ນ້ອງເອີຍເນາະ ນ້ອງໆເພິ່ນກະຈັກຮັກສາ ເອົາລົດເຂົ້າໄປໄວ້ໃນ ເພື່ອຄວາມປອດໄພພີ່ນ້ອງເອີຍເນາະ. ຄືວ່າແຫຼະ ສະໄໝຊຸມື້ນີ້ກະລົດສະພາບນີ້ເຂົາກໍເອົາໄປ ເຂົາຂາຍສີ່ຫ້າແສນ ເຂົາກໍເອົາພີ່ນ້ອງເອີຍເນາະ. ຈຳພວກທີ່ເຄີຍດຸບເຄີຍເສບຫັ້ນແຫຼະພີ່ນ້ອງເນາະ. ແພງບໍ່ໄດ້ ຊື້ເຈົ້າມາໃສ່. ອີຫຍັງ? ແມ່ທູນະ. ຫຼຸດແລ້ວບໍ່? ເລີຍ ແມ່ກ້າວຈອດ. ໄດ້ຫຳ ຊິທູບໍ່? ທູເຮືອນຕິ? ອັນນີ້ເຫຼັກ ອັນນີ້ມັນຫຼຸດນະ. ຫຼຸດ ຄັນບໍ່ຫຼຸດແລ້ວເຈົ້າຊິທູຕິ? ເລີຍ. ແນ່ໃຈ? ເລີຍ. ບລາບ ບລາບ. ບລາບຫຍັງ? ພີ່ນ້ອງເອີຍເນາະ ພໍດີນ້ອງບຸນທະວີກັບມາແລ້ວພີ່ນ້ອງເອີຍເນາະ ກໍອຸ່ນໃຈແດ່ພີ່ນ້ອງເອີຍ. ຄິດວ່ານ້ອງບຸນທະວີໄປແລ້ວກໍບໍ່ໄດ້ມາ ແລ້ວກໍເລີຍບໍ່ອຸ່ນໃຈພີ່ນ້ອງເອີຍເນາະ ປະນ້ອງຢູ່ຄົນດຽວພີ່ນ້ອງເອີຍເນາະ. ນີ້ນ້ອງບຸນທະວີເພິ່ນກໍກັບມາແລ້ວ ກໍແຄ່ແນ່ອຸ່ນໃຈໜ້ອຍໜຶ່ງພີ່ນ້ອງເອີຍ. ກົດແລ້ວເຈົ້າບໍ່ຮັກສາ ຖິ້ມໄປເລີຍ. ອາບລະນ້ຳນະ? ໄປອາບນ້ຳ. ໄປເອົາແມ່ເຄື່ອງນະ ກະຕໍ່ສະບູໄປ. ຕໍ່ສະບູ. ຕໍ່ສະບູ ໃຫ້ນ້ອງສີຟ້າອາບນ້ຳຊະກ່ອນພີ່ນ້ອງເອີຍເນາະ. ມີບໍ່ເຄື່ອງປ່ຽນ? ມີ. ໃຜຊື້ເສື້ອນີ້ມາໃຫ້? ເສື້ອພໍ່ເຈົ້າບໍ່? ໄປ ຄ່ຳແລ້ວຕ້ອງອາບນ້ຳ. ໂອ້ ນ້ຳກໍເຕັມຖັງຢູ່. ປົກກະຕິກໍອາບແຕ່ເວັນແຫຼະ ຕອນບ່າຍໂມງກໍອາບ. ໃຜຢູ່ເຮືອນຄົວ ເນາະ ພີ່ນ້ອງເອີຍ. ພານ້ອງສາຍຟ້າອາບນ້ຳສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ ກ່ອນກັບກໍໄດ້ ເພາະວ່າຢາກໃຫ້ນ້ອງສະອາດກະຕົນກະໂຕ ພີ່ນ້ອງເອີຍເນາະ. ນ້ອງເພິ່ນກໍບໍ່ໄດ້ອາບນ້ຳອາບໃນ ມາ ໄປອາບ ແພໄດ້ສາມ ລົດຄົນອື່ນເອີຍ ຄັນລົດເຮົາກໍຮູ້ເອີຍ. ອາບແລ້ວນ້ຳແລ້ວແລ້ວ. ໂອ້ ຊິແລ້ວໄວ ອາບ ໜ້າ ອາບຈົນດີ. ນ້ອງແມວກໍຊິໄປອາບບໍ່? ມາໃຫ້ເຈົ້າຢູ່ນຳເຈົ້າບໍ່? ແມ່ນ. ເຢັນບໍ່ຫຳ? ເຢັນ. ຫົກເດີທາງໃນ. ແປງຟັນລະບໍ່? ແປງຟັນລະບໍ່? ຍັງ. ບໍ່ໜາວບໍ່? ບໍ່. ໜາວກໍວ່າໜາວແຫຼະ. ບໍ່ໜາວ. ຢ່າຕົວະ. ບໍ່ໄດ້ໜາວ. ອຸ່ນໄດ໋. ຫົວອີກ ກະສຸໃສ່ຫົວຊະກ່ອນ ແລ້ວໄປສຸ. ເບິ່ງວິທີເພິ່ນອາບນ້ຳຫັ້ນ. ເອົ້າ ຄືບໍ່ໃສ່ຫົວ? ໃສ່ຫຍັງ? ເອົ້າ ໃສ່ຫົວແລ້ວມັນຈຶ່ງຫອມ ເວົ້າ. ນະ. ແລ້ວແຫຼະ. ໂອ້ ດຳນາກໍບໍ່ຊວນເຮົາ. ໂອ້ ຊວນຫຍັງໜ້ອຍດຽວ. ອ້າຍກໍບໍ່ໄດ້ເມືອຊ້ຳ. ໃຜດຳ? ຕຸເອື້ອຍເຈົ້າແຫຼະດຳ. ເອື້ອຍເຮົາຊິຫຍັງ? ຈ້າງພ້ອມ. ເອົ້າ ເອື້ອຍເຮົາເອົາຫຍັງຄືບໍ່ຊື້ວະ? ຢ່າລົງຫົວໄປຫາຈະເຮັດຫຍັງ. ແມ່ນ ໄປຊື້. ສຸໃສ່ຫົວກ່ອນນະ. ເປັນຫຍັງຄືບໍ່ຢາກສຸ? ອັນນີ້ເປັນການ ສະ ສະ ສະ. ບໍ່ຢາກອາບ. ໜຽວເທາະວະ. ໜຽວແລ້ວ ເຈົ້າບໍ່ອາບນ້ຳແຕ່ດົນ. ບໍ່ ມັນໜຽວເດ້. ສຸດີໆ ຢ່າຫຼິ້ນແມ່ນ ນ້ຳຊິຕົກໃສ່ອ່າງນ້ຳ. ນ້ຳມັນຫຼາຍຢູ່ເດ້. ສະເອົາແລ້ວ ຍັງຊິຫຼິ້ນຢູ່ ມັນໜາວນີ້. ໜາວຈັ່ງໃດ ເຮົາບໍ່ໄດ້ໜາວ. ບໍ່ໄດ້ໜາວ ມັນໄປ. ໄປ ປ້າລຸງຊິເບິ່ງບໍ່ງາມນະ ສຸຫົວນະ. ສະໃສ່ຫົວຫັ້ນ. ສະແລ້ວ. ສະ ກວດ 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 ກໍໃສ່ໃຫ້ມັນທົ່ວແຫຼະ ແຖວຫົວນະ ແຖວລຸ່ມນະ. ນະ ເອ້ ນ້ອງຕິຟ້າ ຜົມຫງອກ ຕຶດໆໆ ວ້າຍ ຜົມຫງອກ ຢ້ານເດ້. ອ້າວ ບໍ່ຕິດນຳເຮົາບໍ່? ເຮີ້ຍ ມາຕິດນຳກັນກ່ອນ ຜົມຫງອກນະ. ກະລູບໃສ່ໜ້ານະ. ບໍ່ຢາກລູບ. ອ້າວ ກະລ້າງໜ້າເລີຍ. ຖ້າລ້າງມືກ່ອນ ເຮົາຈຶ່ງຊິລ້າງໜ້ານະ. ເອົາ ກະຮຸກໃສ່ໜ້າເລີຍ ສະບູນະ ມັນຈຶ່ງຂີ້ໄຂ່ອອກນະ. ແຕ່ວ່າ ຫຍັງ? ຜ້າ ແມ່ຄົນເກົ່ານະ. ຮະ? ນອນມື້ຄືນນີ້ຫັ້ນ. ຮະ? ມື້ຄືນ ຜ້າວັນມື້ຄືນນີ້ຫັ້ນ ບ່ອນແຂ່ງໂຊລົດນັ້ນ ເພື່ອນຕິ. ໄວ ອາບນ້ຳມານາ. ລິດນີ້ຍັງມັນເປື້ອນນະ. ມັນເປື້ອນ. ຊິດອອກເປື້ອນ. ຊິດໃສ່ເຈົ້າ. ໂອ້ ເວົ້າ ຮຸກໄວໆ. ເຮົາບໍ່ຢາກຫາຊ່ວງ ຍຸງຊິຄົບແລ້ວ. ຍຸງແບບນີ້ ໄຂ້ລະບໍ່ມີ ເບິ່ງເຕັມຢູ່. ມັນເປັນງຶງໆ ງັກໆ. ລູບອີກ. ຮຸກແມ່ນສັກກະໂຕຮະ ສະບູ ສະບູ. ນີ້ ລູບໃສ່ຫຳພຸ້ນ ບໍ່ແມ່ນຫຳເນົ່າເບິດລະບໍ່ຈັກ. ບໍ່ອາບນ້ຳຈັກກີ່ມື້ລະ. ອາບເດີ ທາງເຮືອນພໍ່ເຮົາອາບນ້ຳ. ແມ່ນແລ້ວ ຈະໄປເຮືອນພໍ່. ແຕ່ເຈົ້າຢູ່ນີ້ເຈົ້າບໍ່ອາບ. ຢູ່ນີ້ເຮົາບໍ່ໄດ້ອາບນ້ຳຊ້ຳ. ສະໄວໆ ມັນຄ່ຳນີ້. ຄ່ຳນີ້ໃສ? ລູບໃສ່ໜ້າ. ເອົ້າ ເຈົ້າບອກໃຫ້ຫຸບກະໂຕ້. ຫາ ເອົ້າ ກະລູບໜ້າພ້ອມ. ໃຜຊິຂີ້ຄ້ານອາບນ້ຳ? ໃຫຍ່ແລ້ວ ເປັນບ່າວແລ້ວ. ບໍ່ ລົມຜູ້ສາວກໍເປັນແຫຼະ. ເວົ້າຄົມໆ ມານະ ຄືເປັນແທ້ວ່າ. ໄປຫົດນ້ຳບາດນີ້. ໄວເດ້ ຊິເມືອປະເດ້ນີ້. ມາກ່ອນ. ອາບໄວໆ. ເອີ ເດີ. ກິນໄປນຳຫະ. ຕ້ອງໄດ້ຄຸມເອົາແທ້ເອົາວ່າ ພີ່ນ້ອງເອີຍ. ລ້າງເດີ ຫຳນະ ມັນເນົ່າ. ໂທ້ ທັງອາບທັງຖິ້ມ. ພໍແລ້ວບັດນີ້ ໄປປ່ຽນເຄື່ອງ. ໄປພີ່ນ້ອງເອີຍເນາະ, ສຳລັບຄລິບນີ້ບ່າວແກ້ວກໍຊິຂໍໂຕເດີນທາງກ່ອນພີ່ນ້ອງເອີຍເນາະ, ຈະໄດ້ຈົບຄລິບປິດຄລິບສາກ່ອນພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີປ້າລຸງສາກ່ອນ. ອ້າຍກັບກ່ອນເດີ ຫຳເດີ. ໂດຍ ເອົ້າ ພີ່ນ້ອງເອີຍເນາະ. ໂດຍ ຫຼໍ່ ບໍ່ມັກອາບນ້ຳເນາະ. ເອົາ ພີ່ນ້ອງເອີຍເນາະ, ສຳລັບຄລິບນີ້ກະຂໍຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າຈົນ ຢ່າໄຂ້ຢ່າໂຊ ໂຊກໝານລ່ຳລວຍ. ສຳລັບປ້າລຸງທີ່ຮັບເບິ່ງຮັບຊົມຄລິບຂອງບ່າວແກ້ວ ກໍຂໍຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບາຍບາຍກ່ອນເດີ.